ເນາະ ແນວວ່າຍັງມາຫຼິ້ນນຳ ມາບັດບະຫຍອດບະເຫຍດຢູ່ ຈະໂດຍບໍ່? ໂດຍ. ໂອ້ ສອງປີ້ງ ອັນນີ້ກໍໄດ້ເນາະ. ໂອ້ ໝູ່ຊື້ມາ ບໍ່? ເຈົ້າຕັ້ງຊື້ມາກິນຢູ່ນີ້ບໍ່? ແມ່ນ. ກິນເຂົ້າແລງຢູ່ນີ້. ເຂົ້າທ່ຽງ ເຂົ້າທ່ຽງ. ເອົ້າ ແລ້ວເຂົ້າທ່ຽງໄວ້ໃສນະ? ຮະ? ບໍ່ໄດ້ກິນ. ເຂົ້າທ່ຽງບໍ່ໄດ້ກິນ. ໄປຫາໜໍ່ໄມ້. ເອົ້າ ຄືບໍ່ກິນ? ຝົນຕົກຫາກະຈາງໆໄປໜ້ອຍໜຶ່ງພີ່ນ້ອງເນາະ ນ້ຳຍັງໄຫຼຢູ່. ເອົາ ມາບ້ານນ້ອງປັອບຄືເກົ່າຄືເດີມ ມື້ນີ້ກໍໄດ້ ໂອ້ ນ້ຳອັ່ງມາເລີຍ ອັນນ່າ ລາວປົກໄວ້ນີ້ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ລົງມືຢູ່ ລົງມືບໍ່ໄດ້ພີ່ນ້ອງເອີຍ. ເອົາ ມື້ນີ້ກໍພາເດັກນ້ອຍມານຳສາມພະອົງເພິ່ນເນາະ ມາບ້ານນ້ອງປັອບພີ່ນ້ອງເອີຍເນາະ ມາຢ້ຽມມາຢາມເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນມື້ນີ້ກະ ເອົາ ມື້ນີ້ກະຖືວ່າ ບ່າວຕຽງເພິ່ນມາແຈ້ງເລື່ອງງົບປະມານຂ່າວດີເນາະ ສົມທົບເນາະ ເຮືອນຊານບ້ານນ້ອງປັອບພີ່ນ້ອງເອີຍ. ໄມ້ຕອກຂອກຕາກະເລີ່ມປຽກເລີ່ມຊຸ່ມແລ້ວພີ່ນ້ອງເອີຍເນາະ ເພາະວ່າຝົນຕົກຊຸມື້. ໂອ້ ເພິ່ນໄດ້ຫຍັງກິນນະເນາະ. ໂອ້ ອໍ ໄດ້ຫຍັງເດ້ກິນນີ້ເນາະ. ຮະ ຄືໄດ້ມານັ່ງກິນຢູ່ນີ້ ອັນນີ້ບໍ່? ກິນເຂົ້າ. ກິນເຂົ້າ ກິນເຂົ້າແລງບໍ່? ແມ່ນ. ເນາະ ຕຳບັກຫຸ່ງ. ສະບາຍດີ ສະບາຍດີເນາະ. ມາ ມາເຮີ້ຍ ຮູ້ຈັກກັນບໍ່ນີ້? ຮູ້ບໍ່? ເພິ່ນກຳລັງຊິກິນເຂົ້າແລງພີ່ນ້ອງເອີຍ ມາກິນຢູ່ບ່ອນຍຸງຫຼາຍໆນີ້ແຫຼະເນາະ. ຍຸງກຳລັງເລີ່ມຫຼາຍເດ້ນີ້. ຜູ້ມາແລ້ວເນາະ. ຮະ? ປູສາດກ່ອນບໍ່? ເອົາ ພໍດີຝົນຕົກຫາກະເຊົາເນາະ ປຽກເປຍບໍ່ໄດ້ພີ່ນ້ອງເອີຍ. ປາບ ນັ້ນລະ ຄືຫອມໆ ຫອມບໍ່? ບໍ່ແມ່ນຫອມຕຳບັກຫຸ່ງເນາະ ເບິ່ງນີ້. ບໍ່ແມ່ນຕຳບັກຫຸ່ງ. ບໍ່ແມ່ນເນາະ. ຕຳເຂົ້າປຸ້ນ. ພາກິນໜໍ່ໄມ້ ແຕ່ແມ່ຍັງບໍ່ທັນໄດ້ແກງ. ຊິໄດ້ກິນຍາມໃດຊັ້ນ? ກໍບໍ່ຮູ້ຄືກັນ. ໂອ້ ພາໃຫ້ແກງກໍຍັງບໍ່ສຸກຢູ່. ບໍ່? ໂດຍ. ມາ ມາ. ມາແມ່ ມານັ່ງນີ້ໄປ. ມານັ່ງໂອ້ລົມກັນນັ້ນແຫຼະ ມາຫຼິ້ນນຳເພິ່ນກໍໄດ້. ເນາະ ແນວວ່າຍັງມາຫຼິ້ນນຳ ມາບັດບະຫຍອດບະເຫຍດຢູ່. ຈະໂດຍບໍ່? ໂດຍ. ໂອ້ ສອງປີ້ງ ອັນນີ້ກໍໄດ້ເນາະ. ໂອ້ ໝູ່ຊື້ມາ. ບໍ່? ເຈົ້າຕັ້ງຊື້ມາກິນຢູ່ນີ້ບໍ່? ແມ່ນ. ກິນເຂົ້າແລງຢູ່ນີ້. ເຂົ້າທ່ຽງ. ເຂົ້າທ່ຽງ. ເອົ້າ ແລ້ວເຂົ້າທ່ຽງໄວ້ໃສນະ? ຮະ? ບໍ່ໄດ້ກິນ. ເຂົ້າທ່ຽງບໍ່ໄດ້ກິນ. ໄປຫາໜໍ່ໄມ້. ເອົ້າ ຄືບໍ່ກິນຊະ? ກະຫາກະຕົ້ມເດ້. ເຈົ້າໄປບໍ່? ໂດຍ. ໄປສອງຄົນນະ? ໂດຍ. ໄປຫຼາຍບໍ່? ກະຫຼາຍເຕີບຢູ່. ໜໍ່ໄມ້ໄລ່? ໜໍ່ໄມ້ໄລ່ນຳ ແລ້ວໜໍ່ໄມ້ສັງໄຟນຳ ເພາະວ່າປົນກັນ. ໜໍ່ໄມ້ສັງໄຟນີ້ຄືຊິແມ່ນລັກເອົາເນາະ. ບໍ່ ໄປຂໍແລ້ວ ເນາະ. ຄຳໜໍ່ໄມ້ສັງໄຟລັກເອົາແລ້ວເນາະ. ເອົາດີນີ້ ມັນບໍ່ມີດອກຢູ່ປ່າເນາະ. ບ່ອນນີ້ກໍມີຢູ່ ບ່ອນອັນນີ້ນີ້ເດ້ ບ່ອນອີ່ຫຍັງເກາະ ນ້ຳໜອງນີ້ເດ້ ເຂົາເຈົ້າປູກຕາມໜອງ. ອັນນີ້ນະ ໄປໄມ້ນີ້ນະ. ນີ້ນະ ນີ້ໄມ້ນີ້ນະ ໄມ້ສັງໄຟ. ຢູ່ປ່າກໍມີ. ມີຢູ່ ແຕ່ລັກເອົາໄວ້ຢູ່. ເຂົາປູກ. ບໍ່ມີ. ບໍ່ມີ ເຂົາປູກ. ບັງເລື່ອຍ ບັງ ບັງໂອເຄ ມາເລຍ ມັນມີແຕ່ໜໍ່ໄມ້ ໜໍ່ໄມ້ບົງ ເນາະ. ໜໍ່ໄມ້ບົງ ໜໍ່ໄມ້ໄລ່ ແລ້ວກໍໜໍ່ໄມ້ຫຍັງເກາະ ໜໍ່ໄມ້ມີຫຍັງເກາະ ໂອ້ຍ ລືມແລ້ວ. ຕຣັງ ໜໍ່ໄມ້ໄຜ່ປ່າ ໄຜ່ປ່າ. ໄປຕັ້ງແຕ່ທ່ຽງພຸ້ນບໍ່? ໂດຍ. ໄປກັນສອງຄົນນີ້ ສອງຄົນ ໃຜໄດ້ຫຼາຍ ນຳກັນບໍ່ ຫຼືວ່າຈັ່ງໃດ? ໄດ້ນຳກັນ. ມາແລ້ວຕົ້ມໃຜຕົ້ມມັນບໍ່? ບໍ່. ຕົ້ມ ຕົ້ມ ຕົ້ມກັນນີ້. ໂດຍ. ເຕັມບໍ່ໝໍ້ໃຫຍ່? ກະເຕັມຢູ່. ເຕັມຢູ່ເນາະ. ຕົ້ມໜໍ່ໄມ້. ໂດຍ. ແຕ່ກຳລັງຊິກິນເຂົ້າທ່ຽງອັນນີ້. ໂດຍ. ແຕ່ວ່າຕອນນີ້ມັນ 5 ໂມງເດ້ເນາະ ກິນເຂົ້າ 5 ໂມງເນາະ. ໂດຍ. ເອົາລົງມືໂລດໄດ໋. ຖາມກ່ອນ ເປັນໃດບາດນີ້? ເອົາແບ່ງເຄິ່ງ. ເອົາ ຈັບມາໂຕະ ຈັບບໍ່ເລີຍ ຈະດີ. ປາລົງຄືໃສ່ໃຈ ຄະລຳເລີຍ ຄະລຳເລີຍ. ເນາະ ຄູປາເວນຍາວ ຄູຈາດອຍນຳລຽນ. ປະເພນີບ້ານເຈົ້າຄະລຳເລີຍບາດນີ້. ເອົາ ເອົາແມ່ ຊຸມເຈົ້າມາຫາກັນເອງບາດນີ້. ຄະລຳເລີຍບໍ່ກິນນີ້ ເນາະ ກໍຈ້ວຍ. ຄະລຳບໍ່? ແມ່ນ ຫັ້ນ. ເນາະ ເພິ່ນກິນມາແລ້ວ ກິນມາແລ້ວ. ອໍ ໂດຍ. ກິນມາແລ້ວຢູ່ເຮືອນນະເນາະ. ເຮົາກິນຕົ້ມໝີ່ ກິນຕົ້ມໝີ່ ກິນອັນນ່າ ໝາກສາລີເນາະ ໝາກສາລີແດ່ ໝາກຂີ້ລັກ ໄປຫາ ພາໄປຫາລັກໝາກສາລີມື້ນີ້ ພາເດັກນ້ອຍໄປຫາລັກໝາກສາລີ. ເອົ້າ ໝາກສາລີໃຜ? ແຖວນັ້ນແຫຼະ. ພາໄປຫາລັກ. ເຮົາແຄ່ເຈີເນາະ. ເຮົາໄປທາງນັ້ນເຈີແມ່ຕູ້ ໄປທາງນີ້ເຈີສາວແຄ. ເຈົ້າຄືໂງ່ເນາະ. ຕົວແຄເສຍຫຍ້າບໍ່? ຮະ? ມັນກໍບໍ່ ມັນເຮັດໃຫ້ຄົນແທນ. ກິນເນາະ ຕຳຫຸ່ງກະຊົງຊິຈືດແທ້ນີ້. ເອີຍ ຕຳເຂົ້າປຸ້ນ ຕຳເຂົ້າປຸ້ນມາກິນກັບເຂົ້າ. ດົນເຕີບແລ້ວເດ້. ໂອ້ ມັນອືດໄປແລ້ວເນາະ ເສັ້ນມັນຂຸຍໄປແລ້ວ. ເສັ້ນນ້ອຍໆ ຈົນເສັ້ນໃຫຍ່ບາດນີ້. ໂອ້ຍ. ເອົາ ກິນເຂົ້າ ໄປຫາໜໍ່ໄມ້ແຕ່ເຊົ້າ ແຕ່ອັນກ່ອນທ່ຽງເນາະ ເລີຍບໍ່ໄດ້ກິນເຂົ້າ. ຕາກຝົນໄປເລີຍຕິ ທາງນີ້. ມື້ວານນີ້ນັ້ນຈະດີເຈົ້າໄປແລ້ວລະ. ວານນີ້ບໍ່ໄປ ຄືມື້ຊືນ? ມື້ວານນີ້ ວານນີ້ເນາະ ວານນີ້ໄປລະ. ໄປຫາໜໍ່ໄມ້ ຫາໜໍ່ໄມ້ໄລ່ເນາະ ໄປໜຶ່ງ ສອງ ສາມ ແມ່ນບໍ່? ຫ້າຄົນໄປ. ຫ້າຄົນ ຫ້າຄົນ. ແມ່ນ້ອງເລຍກະແມ່ຂ້ອຍ. ຍັງຈວດເທົ່າລະຕົ້ມໄໝ? ບໍ່ຮູ້ລະ ໝູ່ໄປບ່ອນ ບໍ່ ວ່າຫາໜໍ່ໄມ້ນະ ແຖວຫ້ວຍບໍ່? ບ່ອນນ້ຳທີ່ໄຫຼມາຈາກພູ. ບ່ອນໃກ້ຊິຮອດບ່ອນກຳເນີດນ້ຳ. ບໍ່ຄືກັນເນາະ. ທາງນີ້ໄປຫາຢູ່ປ່າ ຕາລຸງ. ໂດຍ. ບ່າວຕຽງເພິ່ນເຂົ້າມາແຕ່ມື້ວານນີ້ຕິ ມື້ນີ້ມັນຍັງບໍ່ໄດ້ເຂົ້າມາບໍ່? ຍັງ. ຢ້ານລາວເມືອແລ້ວມື້ນີ້. ແມ່ນ. ລາວບອກຊິເມືອມື້ນີ້ເນາະ. ຮະ? ແມ່ນ ເມືອແຫຼະ. ແມ່ນເມືອມື້ນີ້ ແຕ່ວ່າບໍ່ຮູ້ວ່າເມືອແລ້ວຫຼືບໍ່. ຄ່ຳໆພຸ້ນແຫຼະລາວເມືອກໍໄດ້. ແຕ່ວ່າເມືອວັນສຸກເດ້ ມື້ອື່ນລາວກໍພາແມ່ລາວໄປໄທຄືເກົ່າ. ແມ່ນ ມື້ນີ້ວັນສຸກ ມື້ອື່ນກໍຂ້າມໄທ ໄປປະເທດໄທຄືເກົ່າເນາະ. ກິນເອົາເດີ ກິນເອົາເດີ. ສົດຄຳໃຫຍ່ໆໂລດນະ. ຄຳນ້ອຍມັນບໍ່ໄດ້ແຊບເດ. ເອີຍ ມາຊ່ວງຈັງຫວະລາວກຳລັງກິນເຂົ້າເນາະ. ໂດຍ. ເພິ່ນຢາກມານີ້ແຫຼະ ມາເບິ່ງວ່າມື້ເຮືອນເຈົ້າມື້ໃດຊິລຸກເນາະຫັ້ນນະ ມັນກໍໄດ້. ຊິຕັ້ງເຮືອນ ເຈົ້າວ່າແຖວນີ້ລະວະ? ແຖວນີ້ແຫຼະ. ໂດຍ. ເນາະ ແຖວນີ້ ເພາະວ່າມັນຍັງເຮັດບໍ່ໄດ້ຕອນນີ້ ຝົນຕົກ. ແມ່ນ. ຖ້າໃຫ້ຝົນເຊົາກ່ອນ. ຊ່າງຍັງມາບໍ່ໄດ້. ໂດຍ. ເນາະ ບາງເທື່ອຕົ້ນໝາກມີ້ນີ້ກໍຊິໄດ້ຕັດນີ້ເນາະ. ແມ່ນ. ໄດ້ຕັດໄປຈັກ ຕັດເບິ່ງກ່ອນເນາະ ເບິ່ງມື້ເພິ່ນ ເບິ່ງມື້ເພິ່ນອັນນ່າມາ ເບິ່ງເບິ່ງກ່ອນ. ຮະ ຕາລາວເຊະ. ເພາະວ່າຕອນເຂົາແປງດິນນີ້ເດ້ ເຂົາປັບໜ້າດິນນີ້ ເຮົາພັດແພງ ແພງໄວ້. ບໍ່ໃຫ້ເຂົາ ແບບບໍ່ໃຫ້ເຂົາຕຳເລີຍເດ້. ໂດຍ ບັດນີ້ບັດຊິເອົາອອກບັດນີ້. ບໍ່ຍາກເນາະ ເອົາເອງ ເອົາອອກກະຕັດແລ້ວນີ້. ນັ້ນໝາຍເລີຍເຈົ້າ ອັນກີ້ ອັນຮົ່ມ ມັນເປັນຮົ່ມຢູ່ ຮົ່ມຢູ່ ຢ້ານເຮືອນເຮົາຕັ້ງນີ້ເດ້ນີ້ ຢ້ານ ຕັ້ງບ່ອນນີ້ເລີຍ. ຕັ້ງລະຫວ່າງຊ່ວງນີ້ ຄັນມັນວິດກໍບໍ່ເປັນຫຍັງດອກ ມັນບໍ່ຫັກທັບດອກ. ຢ້ານແຕ່ມັນບໍ່ວິດເນາະ. ຫາກວິດຢູ່ ຕັ້ງນີ້ ໄປຫັ້ນເນາະ. ແຕ່ເຮົາວ່າຊິຍໍເຮືອນໂຕເກົ່ານີ້ເດ້. ຍໍກໍໄປຕັ້ງຫັ້ນ. ຕັ້ງບ່ອນຫັ້ນບໍ່? ເນາະ. ໂດຍ. ຄິດວ່າຊິຫາຈັກຄົນມາຍໍນີ້? ກໍຫຼາຍແຫຼະ ເອີ້ນເບິດຄົນຢູ່ບ້ານນີ້ນະ ເນາະ. ເອີ້ນເຂົາເຈົ້າກໍໄປ ປະມານ 30-40 ຄົນເນາະ. ໂດຍ. ໄດ້ບໍ່? ເອີ້ນເທົ່າໃດກໍໄດ້ເທົ່ານັ້ນ. ໄດ້ບໍ່? ຫຼາຍຄົນຢູ່ດອກ ມັນກະ ຫາກແຕ່ວ່າເຮົາຂົນເຄື່ອງຂົນຂອງເບິດແລ້ວ ມັນກໍບໍ່ໜັກເນາະ. ມັນມີແຕ່ໄມ້ອັນແບບບໍ່ໄດ້ໜັກປານໃດ. ແຕ່ວ່າຍໍຂຶ້ນແລ້ວຄຸໂຄບໂລດຈ້ະ. ເຮົາຍໍຂຶ້ນແລ້ວມັນຄຸ ເຮັດໄດ້ໃດຊະ? ມັນບໍ່ຄຸງ່າຍດອກ. ເອົ້າ ຢ່າວ່າມັນຫຼຸດເດ້ ໄມ້ມັນຫັກເບິດເລີຍ. ຍໍຂຶ້ນຢ່າວ່າມັນຫຼຸດເນາະ ໄມ້ມັນປວກກິນເບິດເລີຍເດ້. ກໍບໍ່ໄດ້ກິນເບິດເນາະ. ບໍ່ວ່າກິນແຕ່ເຊົ້ານຳ ເຊົ້າກໍຊິເບິດ. ໂອ້ຍ ຫາກໍ 2 ປີຊື່ໆ. ຊິຕົ້ມແກງບໍ່ໜໍ່ໄມ້ ຫຼືວ່າຈັ່ງໃດ? ເຂົາບອກວ່າຊິຕົ້ມແກງ ແຕ່ບໍ່ມີຫຍັງໃສ່ ແລ້ວເຂົາບອກວ່າຊິຜັດໃສ່ ຜັດເອົາຊື່ໆ. ຜັດເອົາ. ໂດຍ ນີ້ລາວກຳລັງຍິນນ້ຳຫັ້ນນະ. ໂດຍ. ຄືຊິບໍ່ໄດ້ກິນງ່າຍດອກ. ຜັກຫັ້ນບໍ່ຍາກ. ຜັກຫຍັງ? ຜັກອີ່ຕູກໍມີ. ຜັດນີ້ໃສ່ຜັກອີ່ຕູບໍ່? ໃສ່ຜັກອີ່ຕູກໍບັດເຈົ້າຈິກໍບັດ ບັດງໍ ບັດຊຳອະ ຊຳງໍ. ຜູ້ໃດຮູ້ແດ່ພາສາໂຕຂ້ອຍນີ້? ຮະ? FC ຫັ້ນຮູ້ຢູ່ບໍ່ເນາະ? ພາສາຫຍັງ? ພາສາລາວເທິງເຮົານີ້ເດ້. ອ້າວ ບາງຄົນກໍຮູ້ ບາງຄົນກໍບໍ່ຮູ້ເນາະ. FC ເພາະວ່າມັນຫຍຸ້ງ ບໍ່ ຕ້ອງຄອຍ ຄອຍໄປຕິ ລ້າງໄວ້ກ່ອນ. ຍຸງເລີຍ ມັນຝົນຕົກ. ແມ່ນ. ຝົນຕົກນີ້ຍຸງອອກຫຼາຍ. ໄຟຟ້າດັບມາແລ້ວບໍ່? ບໍ່ຮູ້ຄືກັນ. ມາຕິເນາະ. ໄຟຟ້າດັບໄດ້ກິນນີ້ແຫຼະ. ເອົາ ກິນ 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 ກິນເນາະ. ທາຍຄົນມາຫາແຕ່ໜໍ່ໄມ້ເມື່ອຍນະ. ເອົ້າ ບໍ່ໄດ້ໄປເຮັດງານບໍ່ຊະ? ອອກແລ້ວ. ເອີ ຄິດວ່າອອກແລ້ວນະ. ໄດ້ເງິນເດືອນແລ້ວບໍ່? ຮະ? ໂດຍ ໄດ້ແລ້ວ. ໃຊ້ໝົດແລ້ວ. ໂຮງງານດາ ແຕ່ກ່ອນໂຮງງານປອມອາດ. ແຕ່ກ່ອນນ້ອງປອບເຮັດ ບັດນີ້ໄປແທນເນາະ. ອັນນີ້ກະ ທາງນີ້ກະບໍ່ໄດ້ເຮັດບາດນີ້ເນາະ. ມື້ນີ້ຢຸດເນາະ. ວັນທິດກໍຢຸດບໍ່ເຈົ້າກະ? ຮະ? ອັນນີ້ລາວກຳລັງຊິແກງ ກຳລັງຊິຜັດ. ແມ່ນ. ມານັ່ງກິນເຂົ້າເກືອຍຸງແດ່ນະມື້ນີ້ນະເນາະ. ໂດຍ. ຫຼັງຈາກກິນເຂົ້າແລ້ວກໍໃຫ້ຍຸງກິນນຳເນາະ. ແມ່ນ. ເອົາ ມື້ວານນີ້ຖືວ່າມີທາງບ່າວຕຽງກໍມາແຈ້ງຍອດຢູ່ເດ້ເນາະ 6,000 ບໍ່? ເອົາ 6,000 ບາດ ມານີ້ແຫຼະ. ແຈ້ງແນວສົມທົບ ເງິນສົມທົບທາງບ່າວຕຽງນີ້. ແຕ່ວ່າອ້າຍເພິ່ນໃຫ້ນຳຂ້ອຍ. ຫຶ? ແຕ່ວ່າອ້າຍເພິ່ນໃຫ້ນຳຂ້ອຍເລີຍ ເພາະວ່າອ້າຍເພິ່ນບອກວ່າອາດຊິບໍ່ມີເວລາຂຶ້ນມາ ແລ້ວກະໃຫ້ນຳຂ້ອຍ ແລ້ວມື້ໃດເຂົາຍົກຍໍ ແລ້ວກະຊິຈ່າຍຄ່າກິນເພິ່ນເດ້. ໂດຍ ໂດຍ ເອົາຈັ່ງຊັ້ນກໍໄດ້ ເພາະວ່າລາວບໍ່ມີເວລາມາ ກໍຄືຕ້ອງແລ່ນພຸ້ນແລ່ນພີ້ ແລ່ນນຳແມ່ແດ່ ແລ້ວກໍແລ່ນລົງໃຕ້ແດ່ເນາະ. ໂດຍ. ສ່ວນຫຼາຍກໍຊິບໍ່ຄ່ອຍມີເວລາມາພີ້ ຖ້າວ່າບໍ່ຈຳເປັນຫັ້ນນະ. ແຕ່ກ່ອນລາວກໍມີເວລາມາຫຼາຍຄືກັນ ແຕ່ຕອນນີ້ຕ້ອງພາແມ່ໄປຟອກໄຕເນາະ. ໂດຍ. ມັນກໍຫາເວລາທີ່ວ່າຊິມາມັນກໍຍາກ. ບ່າວລີມາກໍຕ້ອງບ່າວຕຽງເມືອ ບ່າວລີມາ ບ່າວຕຽງເມືອຊີ້ນະ ສະຫຼັບກັນ. ບ່າວຕຽງ ບ່າວຕຽງເມືອ ແລ້ວກໍບ່າວລີມາ. ແມ່ນ. ມາພ້ອມກັນບໍ່ໄດ້ເດ. ແຕ່ກ່ອນນະມາພ້ອມກັນໄດ້ ເພາະວ່າພໍ່ແມ່ບໍ່ສະບາຍ ແມ່ກໍບໍ່ສະບາຍ. ແມ່ນ ມັນຍາກເດ້ ກໍຕ້ອງສະຫຼັບປັບປ່ຽນກັນເນາະ. ເອົາ ຝົນຈັກມື້ໃດຊິຢຸດເນາະ ຊິໄດ້ຊ່າງເພິ່ນມາເຫຼົາໄມ້ ໂດຍ ຈັກເທື່ອນີ້. ມີແຕ່ຄຸມໄວ້ຊື່ໄມ້ເນາະກໍໄດ້. ໂດຍ. ຍັງດີເສົາໄດ້ເອົາເຂົ້າໄວ້ຕາລ່າງເຮືອນນ້າບ່າວເນາະ. ແມ່ນ. ໄວ້ເຮືອນນ້າບ່າວ. ເຮືອນໂຕນີ້ນະ ຄຳວ່ານັ້ນຊິຍົກມາຕັ້ງບ່ອນນີ້ຕິ? ແມ່ນ ຊິເຮັດເປັນເຮືອນຄົວ. ຕັດອອກແລ້ວຈ້ະຕົ້ນໝາກມີ້ນີ້ເນາະ. ໂດຍ. ຄຳວ່າຍົກເຮືອນມາເນາະ. ໂດຍ. ຕັດອອກແລ້ວ ຄຳວ່າຍົກມາຕັ້ງນີ້ເດ້ ຕັ້ງບ່ອນອັນ ບ່ອນເກົ່ານີ້ເນາະ. ໂດຍ. ບ່ອນຫຼັງນ້ອຍໆ ອັນຕອນນັ້ນນະ. ຕອບນ້ອຍລາວນະ. ໂດຍ. ກິນເຂົ້າກະຕຳບັນດາອັນເຂົ້າປຸ້ນເນາະ ມັນໂດດບໍ່ຈັກແຊບຈັກນົວແລ້ວ ມັນ ອືດເບິດແລ້ວ ອືດເບິດແລ້ວ ອັນວ່າມັນກິນເຄື່ອງປຸງມັນເບິດແລ້ວ ມັນຢາກຈືດແລ້ວເນາະ. ແມ່ນ ເພາະວ່າດົນ. ໃຜໄປຊື້? ມາພ້ອມກັນ. ລົງທີ່ໄຫນນີ້ຈ້ະ? ໃຜ ເຮືອນເຈົ້າຢູ່ໃສ? ຢູ່ລຸ່ມ ຢູ່ລຸ່ມບໍ່? ແມ່ນ. ບໍ່ໄດ້ຢູ່ໃກ້ກັນເນາະ. ມາຫຼິ້ນນຳກັນ ໄປຫາໄມ້ ຫາໜໍ່ໄມ້ໜໍ່ມັນນຳກັນ ໂອກາດຢຸດເນາະ. ມີແຕ່ຫາແຕ່ໜໍ່ໄມ້ນະ ຄົນທາງນີ້ເນາະ. ຍ່າງກັນແຊວຊະຢູ່. ໄປບໍ່ ໄປການກົບນຳກັນ? ໄປ. ການກົບອີກແລ້ວ. ນີ້ ການຕັກກະແຕນ. ກົບມັນບໍ່ ຂຽດມັນບໍ່ມີແລ້ວ. ຂຽດບໍ່ມີແລ້ວ. ກົບນະ ເບິ່ງນະ ເບິ່ງນະ ກວດໄອ້ຕາ ເຈົ້າເຄີຍການຢູ່ບໍ່ ຕັກກະແຕນ? ໄດ້ຫຼາຍຢູ່ບໍ່? ບາງເທື່ອກໍຫຼາຍ ບາງເທື່ອກໍໜ້ອຍ ບາງເທື່ອເຮົາການແຖວປ່າແຖວນີ້ນີ້ແມ່ນບໍ່? ມີ ເພາະວ່າແຖວອາບອງເດ້. ແຖວອາບອງ ຄືຫຍັງ? ແຖວໄວຍາຄິວ. ຢ້ານວ່າແຕ່ວ່າແຖວອາບອງ ອາບອງ ຢ່າເວົ້າແມ່ ແມ່ນບໍ່? ບໍ່ແມ່ນ ບໍ່ຖືກ ແມ່ນຫຍັງອາບອງ? ຈັກແລ້ວ. ແລ້ວບໍ່ແມ່ນ ບໍ່ແມ່ນ. ແລ້ວບ່າວບໍ່ຕ້ອງເວົ້າ. ແມ່ນບໍ່ລະ? ບໍ່ແມ່ນ ແມ່ນນະນີ້. ບໍ່ແມ່ນ ບໍ່ແມ່ນ. ແມ່ນບໍ່? ແມ່ນ. ບໍ່ແມ່ນ. ບໍ່ແມ່ນບໍ່? ບໍ່ແມ່ນນະບໍ່ ພາສາລາວເດີງນະເອີ້ນວ່າບອງ. ພາສາລາວນະເອີ້ນວ່າໃບຢາຄິວ. ໃບຢາຄິວເນາະ. ຢ້ານວ່າ ຢ້ານວ່າຫຍັງນະວ່າ. ຢ້ານໄປຕຶກປາແລ້ວ ປາມັກລະເບີດຕຶ້ມ. ບໍ່ແມ່ນວ່ານະ ບໍ່ຕ້ອງເວົ້າ ເອົາວ່າ. ບໍ່ເນາະ. ບໍ່ແມ່ນເນາະ. ມັນດົນແລ້ວເນາະ. ແຖວສວນມັນກໍບໍ່ມີເນາະ. ບໍ່ມີບໍ່? ເພາະວ່າມີຮອດຕັງສວນມັນກໍມີ. ອາບອງ ອາບອງ ສະລາບອງ. ສະລາບອງ. ໃບຢາຄິວ ໃບຢາຄິວເນາະ. ຕົ້ນຢາຄິວກໍມີ. ຕົ້ນຢາຄິວເນາະ. ສະລາບອງ. ເອົາອິນບັກໄຊ. ບໍ່ມີ ບໍ່ມີຫຍັງວ່າ. ຮະ? ບໍ່ມີ. ຮະ ເນາະ. ອ້າວ ນະບ່າວ ມັນບໍ່ມີຫຍັງແທ້. ມີນະ. ມີຫຍັງ? ບໍ່ມີ. ຍ່າງເມືອເລີຍຊັ້ນ. ບໍ່ ອ້າວ ນະບ່າວ. ເອົາ ບໍ່ໄດ້ມີຫຍັງ. ໂອ້ ບໍ່ ຄັນຊັ້ນເວົ້າມາ. ຢູ່ຄືຜູ້ຍິງ. ເອົ້າ ນະບ່າວຢູ່ຄືຜູ້ຍິງ. ນະບ່າວຢູ່ຄືຜູ້ຍິງ. ມັນນັ່ງບໍ່ໄດ້. ໂດຍ ບໍ່ເປັນຫຍັງ. ກໍໄດ້ນັ່ງໃນນີ້ເນາະ ມັນເຕັງຕຽງເລີຍ ມັນຕຽງເຕັມນີ້. ຕຽງ. ຕຽງເຕັມເນາະ ກໍໄດ້ນັ່ງຕະໝອບຕອບຂາແລ້ວອະ. ອ້າວ ຍາພໍ່ເພິ່ນນັ່ງໃນນີ້ໄດ໋. ຍາພໍ່ບໍ່? ແທ້. ເອົາກະແທ້. ອ້າວ ເພິ່ນນັ່ງແທ້ ເນາະ. ຍາພໍ່ຕ້ອງນັ່ງຕະໝອບ. ເອົາ ໄດ້ນັ່ງປ້ອມ. ເອົາ ຍາພໍ່ຕ້ອງນັ່ງໃນນີ້ແລ້ວ ນັ່ງກິນເຂົ້ານີ້. ອ້າວ ແມ່ນບໍ່? ກໍແບບນີ້ ເຂົາບໍ່ໄດ້ນັ່ງແບບຄົນເຮົາແບບນີ້. ນັ່ງຕະໝອບແບບນີ້ແລ້ວນີ້. ນັ່ງຂັດຕະໝາດ ເນາະ. ບໍ່ ຄຳວ່າອັນຜູ້ເພິ່ນອັນນັ້ນ ຜູ້ໃຫຍ່ດີ ເພິ່ນກໍນັ່ງຂັດຕະໝາດ. ແມ່ນ. ແຕ່ວ່າຈົວນ້ອຍຈົວຫຍັງຫັ້ນເດ້ ເພິ່ນນັ່ງອັນນີ້ນັ້ນ ເພື່ອຊິກິນເຂົ້າອີ່ມໄດ້ກໍເຈັບເບິດແລ້ວແອວນີ້. ປ້າ ເຮົາລືມນັ່ງແລ້ວ ຄືຊຸມື້ນີ້. ເອົ້າ ກໍທຳມະດາ. ບ່າວບຸນນັ່ງບໍ່ຄ່ອຍໄດ້ປານໃດ. ບ່າວບຸນເຄີຍນັ່ງແບບໃດ? ແບບນີ້. ຂັດຕະໝາດ. ຂັດຕະໝາດໄມ່ໄດ້. ຂັດຕະໝາດເນາະ. ມັນກິນເຂົ້າແຊບໄດ້ແບບນັ້ນ. ຄັນເປັນຈົວນະຕ້ອງນັ່ງ. ໂອ້ ບໍ່ແຊບ. ແຊບແບບນັ້ນ. ແບບນີ້ແຊບນະ. ເຮົາກິນ ກຳລັງນັ່ງຂັດຕະໝອບແບບນີ້ນະບໍ່ໄດ້ເນາະ ກິນເຂົ້າບໍ່ອີ່ມ. ຂັດຕະໝອບ ເນາະ. ບໍ່ນະບ່າວ ຄັນນັ່ງອີ່ມເຈັບແອວ. ເຈັບແອວນັ້ນແຫຼະ ມັນກິນເຂົ້າບໍ່ອີ່ມ. ຄັນນັ່ງຂັດຕະໝາດນີ້ ໂອ້ ກິນເຂົ້ານີ້ແຊບຢູ່ແລ້ວ. ເອົາເນາະ ກິນ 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 ຊັ້ນຊິອີ່ມແລ້ວບໍ່ ຫຼືວ່າຈັ່ງໃດດຽວນີ້? ອີ່ມແລ້ວ. ບໍ່ອີ່ມ ບໍ່ອີ່ມນະ. ອ້າວ ເຂົາຄືກິນໜ້ອຍ ໜ້ອຍແທ້ເນາະ. ບໍ່ນະ ເອົາ ຍັງບໍ່ອີ່ມ. ເພິ່ນຢ້ານຕິເນາະ. ຖ້າກິນໜໍ່ໄມ້. ໂອ້ ໜໍ່ໄມ້ເພື່ອເພິ່ນຊິໄດ້ກິນ. ລາວຫາກັນຍິນນ້ຳມັນອອກກີ້ນີ້. ໃຫ້ເຂີນກ້ອງ. ເນາະ. ບໍ່ ແບບວ່າ ບໍ່ ລະບ່າວຂ້ອຍຄືກັນ ແບບວ່າລະບ່າວ ແບບວ່າເຮົາຖ່າຍ ເຂົາຖ່າຍ ເຂົານັ່ງເບິ່ງເຮົາກິນ ເຮົາກໍບໍ່ມ່ວນຄືກັນ. ໃຊ່ ບັດລະບ່າວກິນບໍ່ເຫັນຊິເປັນຫຍັງ. ອ້າວ ລະບ່າວບໍ່ໄດ້ອາຍ ລະບ່າວ. ອ້າວ ອາຍຫຍັງນະເນາະ ເຮົາກິນເນາະ ເຮັດໄດ້ຊະ. ຄັນຂ້ອຍເບິ່ງລະບ່າວແບບນີ້ ລະບ່າວກິນ ກິນ ກິນແບບນີ້ ລະບ່າວອາຍບໍ່? ບໍ່. ນະ ລະບ່າວເປັນເຄີຍແລ້ວເດ້ ເຮົາບໍ່ເຄີຍ. ບໍ່ເຄີຍກໍຊິເປັນຫຍັງ ເຮົາບໍ່ອາຍເນາະ. ບໍ່ ລະບ່າວເປັນຄົນບໍ່ໄດ້ອາຍ. ບໍ່ ຊິອາຍແມ່ນຫຍັງນະ ອາຍ ເພິ່ນເວົ້າວ່າຫຍັງດ້ານໄດ້ອາຍອົດ ເພິ່ນເວົ້ານະ. ອ້າວ. ອົດກໍອົດເນາະ. ລະຫວ່າງອົດກັບອັນອີ່ມທ້ອງຈະເອົາໂຕໃດ? ອົດດີກວ່າ. ເຮີ ອົດບໍ່? ກິນຊະ ເນາະ. ໂອ້ ບໍ່ກິນຕາຍເດ້. ບໍ່ກິນເດີ. ກິນໜ້ອຍໜຶ່ງ. ເອີ ເນາະ ເຮັດຄຳນ້ອຍໆ ຊິບໍ່? ແມ່ນ ຄຳນ້ອຍໆ. ບໍ່ທົ່ວ ບໍ່ທົ່ວຂີ້ຂຽວແລ້ວອັນນີ້ນະ. ນະບ່າວ. ຫຶ? ອ້າວ ມັນ ນະບ່າວ ນະບ່າວນະ ເວົ້າຕະຫຼອດເລີຍ ເວົ້າແນວນັ້ນ ເວົ້າແນວນີ້ເນາະ. ເອີ ອ້າວ ຄຳນ້ອຍເດ້. ເອີ ເຂົ້າໄປລະລາຍເບິດແຫຼະ ຍັງບໍ່ທັນໄດ້ກືນລົງຢູ່ເນາະ. ພາສາມສາວມາຫານ້ອງປັອບ. ເອົາ ກິນ ກິນ ກິນຊັ້ນເນາະ. ເພິ່ນອີ່ມແລ້ວ. ອີ່ມແລ້ວ. ໂອ້ຍເນາະ ອີ່ມໄປແທ້ເດ້ເນາະ. ເອີ ຄຳໃຫຍ່. ບັດນັ່ງນີ້ມີຄົນຕູດປຽກເລີຍນີ້ເດີ. ເພາະວ່າເຮົານັ່ງນີ້ມັນຕູດປຽກຕອນນີ້. ບໍ່ ນະບ່າວນະ ນະບ່າວນະປຽກເຮົາ. ເອີ ມັນປຽກແລ້ວດຽວນີ້ນະ ມັນຄືປຽກ. ບ່າວ. ເອີ ເອົາປຽກອີກດີ. ເຮົາຄືບໍ່ໄດ້ປຽກເນາະ. ມັນສາດຊອດນະ. ມັນປຽກບໍ່? ຊອດ ຢ້ານນະບ່າວ ໂຕນະບ່າວນ້ຳໜັກຫຼາຍ. ບໍ່ ບໍ່ ມັນປຽກແລ້ວບັດນີ້. ຂ້ອຍກໍປຽກ. ນັ້ນ. ຂ້ອຍນັ່ງບ່ອນນີ້ ເນາະ. ປຽກຂະໜາດ ຕູດປຽກ. ບໍ່ ຂ້ອຍບໍ່ໄດ້ນັ່ງທາງວິດນະ ຂ້ອຍບໍ່ໄດ້ນັ່ງໃນສາດ ຂ້ອຍນັ່ງບ່ອນນີ້. ເອີ ເອົາ ໃຫ້ເພິ່ນກິນເຂົ້າກິນນ້ຳກ່ອນເນາະ ຈັ່ງມາເບິ່ງທາງນີ້ນີ້. ເບິ່ງໄມ້ລາວກໍຄືເກົ່າແຫຼະເນາະ. ກໍຍັງນອນຄືເກົ່າ. ເອົາອັນຍິນນ້ຳອອກຢູ່ບໍ່? ອັນນ້ຳ ອັນຫ້ອງມັນນະ. ຫຶ? ມັນສາຍເດີຈານ. ກໍໜູຈູ ຈານ ໂອ້ຍ ຄຳໃຫຍ່ໆ. ເອີ ເອົາຄຳໃຫຍ່ໆໂລດ ເອົາ ເອົາ ເອີ ເນາະ. ໂອ້ ໄປຊັ້ນເນາະ ມີແຕ່ໃຫ້ເພິ່ນກິນເຂົ້າກິນນ້ຳກ່ອນ ລໍກິນແກງໜໍ່ໄມ້ກ່ອນເນາະ. ໄປຫາໜໍ່ໄມ້ຕັ້ງແຕ່ທ່ຽງແລ້ວກໍໄດ້. ໂດຍ. ມາທັນໄດ້ກິນເຂົ້ານີ້ແຫຼະ ໜໍ່ໄມ້ມັນກຳລັງອອກນີ້. ປ້າ ສາຍຕາບໍ່ດີເດີ ເຫັນໜໍ່ໄມ້ບໍ່ມີ. ຮະ? ບອກວ່າຄັນເຈົ້າບໍ່ເຫັນໜໍ່ໄມ້ ສະແດງວ່າສາຍຕາບໍ່ດີ. ນີ້ເດ້ ນີ້. ໂອ້ ເຫັນແຕ່ໜໍ່ນ້ອຍໆເນາະ. ເຫັນບໍ່? ອັນໃຫຍ່ ມີໃຜແດ່ເຫັນໜໍ່ໂຕໃຫຍ່? ອັນໃຫຍ່ກໍເຫັນຢູ່. ຢູ່ໃສນະບ່າວ ໜໍ່ໃຫຍ່ນະ? ເຫັນ ແຕ່ມັນບໍ່ຢູ່ຝັ່ງນີ້. ອ້າວ ຢູ່. ບ່າວເວົ້າໄປ. ມັນຍັງຊິບໍ່ຢູ່. ຢູ່. ໃຜເຫັນຊັ້ນ? ໜໍ່ໄມ້ນັ່ງດິນກໍມີ. ຮະ? ໜໍ່ໄມ້ນັ່ງດິນ. ໃຜເຫັນ? ບໍ່ເຫັນ. ມັນອອກໜ້ອຍດຽວ. ອອກໜ້ອຍດຽວບໍ່? ຫັ້ນເດ ຫາໂລດ. ມີແທ້ບໍ່? ມີ. ຂ້າງນີ້ບໍ່? ກໍສູງແລ້ວກໍມີໜໍ່ໂຕສູງແລ້ວນະ. ໃຜເຫັນ? ປ້າ ຫາແທ້. ແຍງປານຫັ້ນກໍຍັງວ່າບໍ່ເຫັນ. ນີ້ໆໆໆ. ອໍ ນີ້ໆໆໆ. ເອີ ຢ່າ ມີແຕ່ຊິເອົາສຽມນຳ. ໂຕໃຫຍ່ເດ້ ໂຕສູງແລ້ວເດ້. ໂຕສູງກໍພຸ້ນ. ຄິດວ່າບໍ່ເຫັນ. ເອີ ມາ ເອົາມາຫັກຈ້ຳແຈ່ວໂລດ ຕົ້ມໂລດນີ້ໄປ. ມັນຫວານບໍ່? ບໍ່ ຂົມ. ເອົາໄປຕົ້ມແລ້ວພໍດີແກງເດ້ນີ້ເນາະ ບໍ່ຕ້ອງໄປຫາໄກ. ໂດຍ. ເອີ ໄປໆ ຊັ້ນເນາະ ຈັກໜ້ອຍເຮົາເມືອເນາະ. ໂດຍ. ໃຫ້ນັ່ງຫຼິ້ນນຳກັນຈັກໜ້ອຍກ່ອນເນາະ. ໂດຍ. ໄປ ສະບາຍດີ ຢູ່ດີມີແຮງ. ຍຸງກັດເດີພີ່ນ້ອງເນາະ. ສະບາຍດີເດີ. ໂອ້ ເອົາ ມາ ເອົາ ໃຫ້ເພິ່ນນັ່ງຫຼິ້ນນຳກັນກ່ອນພີ່ນ້ອງເອີຍເນາະ. ມານີ້ແຫຼະ ມາຫາທາງນ້ອງປັອບພີ່ນ້ອງເນາະ ມາບໍ່ທັນໄດ້ລົງມືຫຍັງຄືເກົ່າ. ຍັງບໍ່ໄດ້ເຄື່ອນໄຫວຫຍັງພີ່ນ້ອງເອີຍ ເນື່ອງຈາກຟ້າຝົນອາກາດມັນຍັງເຮັດບໍ່ໄດ້ເນາະ. ທາງນີ້ກຳລັງຊິຜັດໜໍ່ໄມ້ລະວ່າ ແຕ່ວ່າທັນໄດ້ຜັດ ຜັດແລ້ວບໍ່? ຍັງທັນໄດ້ຜັດບໍ່? ຮະ? ກຳລັງຊິຜັດບໍ່? ເອີ ຜັດແບບໃດນະ? ໃສ່ກະທຽມຊີ້ບໍ່? ໃສ່ຫຍັງແດ່ນີ້? ຮະ? ເຮົາໃສ່ຫຍັງແດ່? ຈັກ. ຮະ? ນ້ຳມັນ. ນ້ຳມັນ ແລ້ວກະອີ່ຫຍັງບາດນີ້? ຜັກຕຽມ. ໂດຍ. ເອີ ໝາກພິກໃສ່ບໍ່? ອັນຕຽວນະ ອັນຕຽວ ໃສ່ ຕຽວກໍໃສ່ເນາະ. ເອີ ເອົາ ຈັກໜ້ອຍກໍແລ້ວແຫຼະເນາະ. ເອີ ແກງມັນບໍ່ມີຫຍັງເນາະ. ເອີ ໄປໆ ຊະພີ່ນ້ອງເນາະ ສຳລັບນີ້ ລຳລາກ່ອນ ພົບເຈີກັນໃໝ່ພີ່ນ້ອງເນາະ. ໄປແລ້ວ ສະບາຍດີ.